ນ້ອງຊື່ຫຍັງ? ຮະ? ໄມ້ຈັນ. ຍັງຮຽນຢູ່ບໍ່? ນ້ອງສາວເພິ່ນຮຽນຮອດຫ້ອງແຕ່ ປ.5 ຢູ່ບ້ານເຮົາຮອດຫ້ອງໃດສະລະ? ມີແຕ່ ປ.5 ເນາະ. ໂອ້ ພີ່ນ້ອງ ບ່າວຕຽງຄຳກຳລັງຊິໄປແລ້ວແຫຼະ ແຕ່ວ່າເພິ່ນເຊີນຂຶ້ນເທິງເຮືອນເນາະ. ອັນນີ້ຊື່ຈັ່ງໃດກໍ? ຊື່ຊູ ຊື່ຊູ ອ້າຍຊູ. ໂອ້ ບ້ານໂພນໝັ້ນ ບ້ານໂພນໝັ້ນ. ແລ້ວອ້າຍຊູນີ້ຢູ່ຈັກຄົນ? ຢູ່ສີ່ຄົນ. ສີ່ຄົນ ມີຜົວເມຍລູກນ້ອຍສອງຄົນ. ໂອ້ ເພິ່ນມີນ້ຳໃຈເຊີນທີມງານເຮົາຂຶ້ນເຮືອນເນາະ. ໄປ ໄປຂຶ້ນເບິ່ງ. ແຕ່ວ່າເຮືອນກໍບໍ່ທັນມີປານໃດ. ໂອ້ຍ ເລື່ອງຍາກຢູ່ ເລື່ອງທຸກເລື່ອງຮັ່ງນີ້ບໍ່ສຳຄັນດອກອ້າຍ ຂໍພຽງແຕ່ນ້ຳໃຈ. ຈະ ເອົ້າ ຜູ້ນ້ອຍເຂົ້າໄປຫຍັງຢູ່ນະ? ອ້າວ ກະດຽວຕົກໃກ້ ມາຂຶ້ນມາ. ດຽວ ເຮືອນອ້າຍ ເຮືອນກໍບໍ່ທັນມີປານໃດ. ເອົາ ກິນເຂົ້າກິນນ້ຳແລ້ວ. ໂອ້ ເອົາມາກິນຢູ່ນີ້ເລີຍ ເອົາຂອງກິນເຮົາອອກມາ. ເອົາຂອງກິນມາກິນອີກ. ເອີ ກິນຢູ່ນີ້ເລີຍ. ຫາກິນຫວ່າງໜຶ່ງນີ້ຍາກແລ້ວ ເນາະ. ເອົາ 12 ໂມງເລີຍເດ້ ກິນນຳເພິ່ນເລີຍຊະ. ກຽມບໍ່ດົນແລ້ວກໍເອົາບ້າງມາຕົ້ມ ບ້າງກໍຢູ່ຫັ້ນເດ້ ບ້າງ. ໂອ້ ບໍ່ ໂອ້ ມັນດົນໂພດ. ຂອງອ້າຍບໍ່? ຊື້ນຳເຂົາ. ເທົ່າໃດ ໂຕເທົ່າໃດ? ໝູ່ຮຽນນຳດຽວ. ແມ່ນຫວາ? ຮຽນນຳກັບສຸກ ສັນ ສັນຍັງຈື່ເຮົາເດ້. ຮຽນນຳກັນ. ແມ່ນຫວາ? ສຸກສັນເນາະ ຮຽນນຳກັນເນາະ. ໂດຍ ໂດຍ ແມ່ນ. ໂອ້ ກໍດີໃຈ ຂອບໃຈທີ່ທັກທາຍເດີ. ເຮັດໃດຈັ່ງຈື່ສຸກ? ຫຼຽວເຫັນແລ້ວຈື່. ສຸກສັນຈື່ໝູ່ຢູ່ບໍ່? ຈື່ໜ້ອຍ ຈື່ຢູ່ ເຫັນຈື່ເນາະ. ອ່ະ ກິນເຂົ້ານີ້ແຫຼະພີ່ນ້ອງ ຮີດຄອງປະເພນີກະພໍດີຕອນສວຍພໍດີເນາະ ເພິ່ນກໍເອີ້ນຂຶ້ນມາພັກເຊົາຢູ່ເຮືອນເພິ່ນເລັກນ້ອຍເນາະ ແລ້ວກະດຽວເຮົາກິນເຂົ້າກິນນ້ຳ ແລ້ວກະເລາະອີກຈັກໜ້ອຍໜຶ່ງ ແລ້ວກະຈະໄດ້ອອກເດີນທາງເນາະ. ຍັງອີກຈັກເຮືອນຢູ່ຂ້າມນ້ຳໄປນີ້? ສີ່ຫ້າເຮືອນລາວສູງບໍ່? ມັນແບບວ່າໄລ່ເປັນບ້ານ ຍັງສອງບ້ານ ບ້ານແອວນີ້ ແລ້ວກະບ້ານນ້ຳປັນ ແລ້ວກະຮອດທາງຢາງເລີຍ ຮອດບ້ານເຮົາເລີຍ. ໂອເຄ ໂອເຄ ມາກິນເຂົ້າກ່ອນບາດນີ້ພີ່ນ້ອງເອີຍ. ຫຼັງຈາກກິນເຂົ້າແລ້ວເນາະພີ່ນ້ອງ ດຽວເຮົາໄປຫານ້ອງສາວອີກຄົນໜຶ່ງຈັກໜ້ອຍໜຶ່ງ. ຢູ່ໃສ? ດຽວໃຫ້ສຸກສັນພາໄປ. ສາວບ້ານໂພນ ບ້ານໂພນ ບ້ານໂພນໝັ້ນເນາະ. ດຽວໄປຫຼິ້ນນຳສາວແດນໜ້ອຍໜຶ່ງກ່ອນ. ບໍ່ຮູ້ວ່າເພິ່ນໄປໄຮ່ແລ້ວບໍ່? ເອົ້າ ຢູ່ນີ້ຫວາ? ເອົາມາແຊໄວ້ຢູ່ນີ້. ເມື່ອກີ້ມາຫຼິ້ນນຳເພິ່ນຢູ່ໃດ. ຂອບໃຈ ຂອບໃຈ ໄດ້ກິນເຂົ້າອີ່ມ. ມາເທື່ອໜ້າເດີ ຊິມາ ມາພັກເຊົາຢູ່ພີ້ເລີຍ. ພັກເຊົາມານອນຢູ່ພີ້ພີ່ນ້ອງເອີຍ. ອ່ະ ດຽວຂຶ້ນນຳນ້ອງ. ໂອ້ ທາງນີ້ເປັນມຸມສູງເລີຍພີ່ນ້ອງ ມຸມສູງ ງາມຂະໜາດມຸມສູງ. ດຽວເຂົ້າ ສະບາຍດີ. ເອົາໄປໃສລູກ? ຮະ? ເອົາໄປກິນ. ໂອ້ ເຮົາເຂົ້າມາທາງເຮືອນຄົວບໍ່ນີ້? ອໍ ເຮືອນຄົວທາງນີ້. ໂອ້ ສະບາຍດີລະ. ໂອ້ ເກັ່ງໆໆໆ ພີ່ນ້ອງ. ດຽວມານັ່ງຫຼິ້ນນຳນ້ອງໆໜ້ອຍໜຶ່ງກ່ອນ. ໂອ້ ເຢັນດີເນາະ ບ້ານເຈົ້າເນາະ. ເບິ່ງ ອ້າຍເບິ່ງທາງນີ້ດູ. ພີ່ນ້ອງ ບັນຍາກາດໜ້າບ້ານເພິ່ນງາມອີ່ຫຼີ. ໂອ້ ພີ່ນ້ອງ ດຽວມາຫຼິ້ນນຳນ້ອງສາວຄົນໜຶ່ງ. ນ້ອງຊື່ອີສັງ? ຊື່ແດນ. ຊື່ແດນ. ຈັກປີແລ້ວລະ? 14 14 ປີແລ້ວ. ຍັງຮຽນບໍ່? ຕອນນີ້ຍັງຮຽນບໍ່? ບໍ່ໄດ້ຮຽນລະ. ເປັນແນວເລີຈັ່ງບໍ່ຮຽນ? ພໍ່ແມ່ບໍ່ໃຫ້ຮຽນ. ອ້າວ ເອົາອອກມາຊ່ອຍວຽກບໍ່? ລູກບໍ່ນີ້? ຫຼານເນາະ. ໂອ້ ຢູ່ກວາງບ່ອນກໍມີພຸ້ນ. ພັກຜ່ອນ. ນ້ອງແດນໄປໄຮ່ໄປສວນຢູ່ບໍ່ລະ? ເຮັດນາບໍ່? ແລ້ວລະບໍ່ນາເຈົ້າ? ແລ້ວແຫຼະ. ໄກບໍ່? ໄກຈາກບ່ອນນີ້ບໍ່? ໄກຢູ່ເດ້. ໄຮ່ກໍໄດ້ເຮັດບໍ່? ໄດ້. ເຮັດໄຮ່ເຮັດນາ. ນ້ອງແດນຮຽນຈົບຫ້ອງເລີ? ໂອ້ ນ້ອງສາວເພິ່ນຮຽນຮອດຫ້ອງແຕ່ ປ.5 ຢູ່ບ້ານເຮົາຮອດຫ້ອງໃດສະລະ? ຫ້ອງ ປ.5 ແລ້ວບໍ່? ມີແຕ່ ປ.5 ເນາະ. ນ້ອງມີອ້າຍນ້ອງຈັກຄົນລະ? ອ້າຍຜູ້ໜຶ່ງ ນ້ອງສີ່ຄົນ. ອ້າຍຜູ້ໜຶ່ງກັບນ້ອງສີ່ຄົນ ຕອນນີ້ 14 ປີ. ເສຍດາຍເນາະພີ່ນ້ອງເນາະ ຄັນໄດ້ພັກເຊົາຢູ່ບ້ານເຮືອນເພິ່ນນີ້ ກະດີຄືກັນໄດ໋ ທີ່ວ່າຈັ່ງໄດ້ເບິ່ງວິຖີຊີວິດເຂົາເຈົ້າ ເຂົາເຈົ້າວ່າຢູ່ບ້ານເຈົ້າອຸດົມສົມບູນແມ່ນບໍ່ລະ? ປູປານີ້ສະບາຍເນາະ. ນ້ອງເຄີຍໄປຫາກິນບໍ່? ເຄີຍ. ສ່ວນຫຼາຍທີ່ນ້ອງໄປນີ້ ໄປຫາກິນຫຍັງ? ໄປຫາຫຍັງ? ເກັບຜັກ. ອີຫຍັງອີກ? ເກັບຫອຍ. ຫອຍ. ໃສ່ເບັດໃສ່ມອງໄດ້ເປັນບໍ່? ຕຶກກະດຸງເດ້? ອອກໄດ້ດົນແລ້ວບໍ່? ອອກໂຮງຮຽນ ນ້ອງອອກໂຮງຮຽນໄດ້ດົນແລ້ວ? ດົນແລ້ວ ປະມານ 2 ປີ 3 ປີແລ້ວ. 3 ປີ ຖ້າວ່າຮຽນຕໍ່ນີ້ກະຊິປະມານ ມ.3 ເນາະ. ປະມານ ມ.3. ປະມານ 3. ແລ້ວຢູ່ບ້ານເຮົານີ້ບໍ່ມີໂຮງຮຽນ ມ.? ມີແຕ່ຮອດ ປ.5 ພີ່ນ້ອງ. ຄັນ ມ. ແລ້ວໄປເຂົ້າຢູ່ໃສລະ? ນ້ຳອອນ. ປ້າ ໄປນ້ຳອອນພຸ້ນ. ສົມພໍແລ້ວພີ່ນ້ອງ ບໍ່ແມ່ນທຳມະດາ ໄກແຮງອີ່ຫຼີ. ບ່າວຕຽງເຂົ້າໃຈແຫຼະ ສິ່ງທີ່ນ້ອງອອກ ຫຼືວ່າພໍ່ແມ່ອາດຈະບໍ່ໄດ້ສົ່ງເສຍນ້ອງຕໍ່ນີ້ ອາດຈະ ໜຶ່ງ ການໄປການມາເນາະ ມັນຍາກ ເພື່ອທີ່ຈະໄປ ແລ້ວກໍບໍ່ມີເງິນ. ແລ້ວກໍບໍ່ມີເງິນມີຄຳແດ່ ພໍ່ແມ່ກໍເລີຍໃຫ້ຮຽນສະເພາະແຕ່ໄດ້ມີໂຮງຮຽນຢູ່ບ້ານນີ້ເນາະ ຢູ່ບ້ານໂພນໝັ້ນຄຸ້ມເໜືອຫັ້ນພີ່ນ້ອງເອີຍ. ໂຮງຮຽນເພິ່ນກໍຮອດແຕ່ ປ.5 ເນາະ ປ.5. ຕອນນ້ອງຮຽນ ນັກຮຽນຫຼາຍບໍ່ລະ? ຫຼາຍ. ຫຼາຍບໍ່? ຕອນ ປ.5 ໄດ໋ ຮອດບໍ່ 20 ຄົນ? ບໍ່ ບໍ່ຮອດຊ້ຳ ປະມານ 15 ຄົນ. 15 ຄົນ ມີແຕ່ຄົນໃນບ້ານເຮົາເນາະ. ມີແຕ່ຄົນໃນບ້ານເຮົາໄປຮຽນ. 15 ຄົນກໍຍັງບໍ່ຮອດ 15 ຄົນ ຕົກຜູ້ໜຶ່ງ. ຕອນນ້ອງຮຽນນະ ໄດ້ທີ່ຫຼາຍບໍ່? ທີສີ່ ລົງທີສອງ. ທີສີ່ ທີສອງ. ໂອ້ ສ່ຳນີ້ກໍຖືວ່າໂອເຄເດ້ພີ່ນ້ອງ ກັບການຮ່ຳຮຽນ. ຄັນສົມມຸດວ່າໂຮງຮຽນໄກນີ້ ນ້ອງກໍຢາກຮຽນຢູ່ບໍ່? ຢາກ. ຢາກຮຽນເນາະ. ໂອກາດພີ່ນ້ອງເອີຍ ນີ້ແຫຼະ ຄືຄົນບາງຄົນເຂົາເຈົ້າກໍຕ້ອງການໂອກາດເນາະ ຄືນ້ອງແດນຢາກໄດ້ໂອກາດຢູ່ ແຕ່ວ່າໂຮງຮຽນພັດໄກ ແບບຊີ້ເນາະ. ຫາກະ 14 ປີ ໄດ້ອອກໂຮງຮຽນແລ້ວ. ອ້າຍຖາມແດ່ ຢູ່ບ້ານເຮົານີ້ ຜູ້ແຊຜູ້ສາວຫຼາຍບໍ່? ຫຼາຍຢູ່. ຫາກເຂົາເຈົ້າຢູ່ຢູ່ບໍ່? ຢູ່ບໍ່. ອັນອ້າຍເຫັນເຮືອນຫຼັງນັ້ນນະ ແມ່ນໃຜ? ເຮືອນຫຼັງຕົ້ນໆ ສົນໆ ເບິ່ງນະ ກາຍນ້ຳລິນຂຶ້ນມາແລ້ວ ມັນມີເຮືອນຫຼັງໜຶ່ງ ຂ້າມເຮືອນຫຼັງນີ້ໄປສອງຫຼັງ ປະມານນີ້ລະ. ລາວແລ່ນລິບຂຶ້ນໄປເທິງເຮືອນ ອ້າຍເຫັນ. ຕູ້ແມ່ນ້ອຍຢູ່ບໍ່? ເຮືອນແມ່ນ້ອຍຢູ່ບໍ່? ແຖວເຊິ່ງເຮືອນນ້ອງໄປນີ້. ແມ່ນເພີ? ໝູ່. ໝູ່ນ້ອງຮະ? ລາວຢູ່ຢູ່ແມ່ນບໍ່? ຢູ່. ຫາກເຫັນຢູ່ມື້ກີ້ນີ້ ອ້າຍເຫັນລາວຢູ່. ຄັນສົມມຸດອ້າຍໃຫ້ເຈົ້າພາໄປຫຼິ້ນນຳລາວນີ້ ລາວຊິຫຼິ້ນນຳເຮົາບໍ່? ບໍ່ຮູ້ເດ້. ຫຼິ້ນຢູ່ບໍ່? ລອງຍ່າງໄປເບິ່ງບໍ່? ໄປ ດຽວໃຫ້ນ້ອງແດນພາ. ລາວຊື່ຫຍັງ? ເອົ້າ ບໍ່ຈື່ຊື່ໝູ່ຕົວເອງ? ຈື່ ແຕ່ວ່າ ໄປ ດຽວໃຫ້ເພິ່ນນັ້ນພາໄປເລາະລອງເບິ່ງຈັກໜ້ອຍໜຶ່ງເນາະ. ລົບກວນເວລານ້ອງເດີ ໜ້ອຍໜຶ່ງເດີ. ໄປພີ່ນ້ອງ ດຽວຍ່າງລົງໄປຫາໝູ່ເພິ່ນອີກຄົນໜຶ່ງພີ່ນ້ອງເອີຍ. ພີ່ນ້ອງ ອັນນີ້ບ່ອນນ້ອງແດນຢູ່ ອັນນີ້ຂໍອະນຸຍາດເພິ່ນແລ້ວເດີພີ່ນ້ອງເອີຍ. ບໍ່ແມ່ນລະລັບລະລວງ ຫຼືວ່າອີ່ສັງໃດພີ່ນ້ອງ ຂໍອະນຸຍາດເພິ່ນລະ. ເພິ່ນວ່າຢູ່ເຮືອນນີ້ນອນຢູ່ 10 ຄົນ 10 ຄົນເລີຍ. ນອນຢູ່ໃສແດ່? ອັນນີ້ແຫຼະນ້ອງນອນຄົນໜຶ່ງ ອັນນັ້ນອີກຫ້ອງໜຶ່ງ ສາມຫ້ອງນີ້ເນາະ ເຮືອນນ້ອງເນາະ. ແມ່ນ. ພໍ່ແມ່. ອໍ ແລ້ວກໍມານອນພີ້ອີກນີ້ເນາະ ນອນຢູ່ນອກພີ້. ບໍ່ໄດ້ກາງມຸ້ງເລີຍຕິສະ ນ້ອງນອນນະ? ເອີຍ ບໍ່ມີຍຸງຕິ? ມີຢູ່ ມີຢູ່. ເອີ ແຕ່ເຮົາບໍ່ມີມຸ້ງແມ່ນບໍ່? ເຮົາບໍ່ມີ ເພິ່ນບໍ່ມີມຸ້ງພີ່ນ້ອງ ນ້ອງແດນ. ກໍເປັນສາວນ້ອຍຄົນໜຶ່ງທີ່ ຕາມທີ່ສອບຖາມຊາວບ້ານນີ້ ເພິ່ນວ່າເປັນຄົນດຸໝັ່ນອີ່ຫຼີເດ້ ເປັນຄົນດຸໝັ່ນ ຊ່ອຍພໍ່ຊ່ອຍແມ່ ເຮັດໄຮ່ເຮັດນາເນາະ ເປັນຄົນທີ່ຂະຫຍັນແຮງອີ່ຫຼີ. ໄປ ດຽວໃຫ້ນ້ອງແດນພາອອກໄປຫາໝູ່ເພິ່ນຈັກໜ້ອຍໜຶ່ງ. ແມ່ນບໍ່? ແມ່ນ. ຜູ້ນີ້ບໍ່? ແມ່ນບໍ່? ເຮືອນເຈົ້າຢູ່ໂຊນຫັ້ນແມ່ນບໍ່? ໂອ້ ບໍ່ຕ້ອງໄປແລ້ວລ່ະເອີຍ ເພິ່ນມາພີ້ລະ ເພິ່ນມາພີ້ລະ. ຊື່ຫຍັງ? ຊື່ພິມ. ຊື່ພິມ ນ້ອງພິມ ເປັນໝູ່ດຽວກັນແມ່ນບໍ່? ແມ່ນ. ເອີ ຮຽນຫ້ອງດຽວກັນ. ໂອ້ ມານັ່ງພີ້ເລີຍ. ໂອ້ ນັ່ງຢູ່ນີ້ກໍໄດ້ບໍ່? ນັ່ງຢູ່ຂີ້ເຕົາໄຟນີ້ກໍໄດ້ບໍ່? ແລ້ວນັ່ງຢູ່ພີ້ລະພີ່ນ້ອງເອີຍ. ພີ້ ໂອ້ ພໍດີວ່າຊິໄປຫາໝູ່ເພິ່ນ ພໍດີໝູ່ເພິ່ນມາ. ໂອ້ ມາສັກໂທລະສັບ ຫຼິ້ນໂທລະສັບນຳກັນ. ພີ້ ມານັ່ງນຳໝູ່ພີ້ໄວ້ ໄປນັ່ງໃກ້ກັນໄວ້. ໄປລະ ນ້ອງພິມ. ໂອ້ ມາລະບາດນີ້. ໂອ້ ດີໃຈເດີ. ອ້າຍຍ່າງກາຍໜ້າເຮືອນເຈົ້າ ເຈົ້າເປັນຫຍັງເຈົ້າຈັ່ງລິບເຂົ້າໃນເຮືອນ? ເຈົ້າຢ້ານອ້າຍຖາມແມ່ນບໍ່? ແມ່ນບໍ່? ເອີ. ຟັງອ້າຍຖາມ ນ້ອງແດນ ສອງຄົນນີ້ຜູ້ໃດຜູ້ບ່າວຫຼາຍກວ່າ? ຜູ້ໃດຜູ້ບ່າວມາລົມຫຼາຍກວ່າໝູ່? ຮະ? ນ້ອງບໍ? ເອີ ຮູ້ແລ້ວ ຜູ້ໃດມີອັນຜູ້ບ່າວຫຼາຍພີ່ນ້ອງເອີຍ. ອັນນີ້ກະນ້ອງໆ ພີ່ນ້ອງເອີຍ ອັນທີ່ບ່າວຕຽງຄຳມາພັກເຊົາຢູ່ເຮືອນເພິ່ນ ກໍເລີຍຂຶ້ນມານຳສະເໜີວິຖີຊີວິດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ກໍຄືນ້ອງແດນກັບນ້ອງພິມເປັນໝູ່ກັນເນາະ. ຄັນອ້າຍມາເທື່ອໜ້າ ພາອ້າຍໄປຫາໂຕປາແດ່ເດີ ເປັນຢູ່ບໍ່? ເອີ ງົມໂຕຫອຍກໍໄດ້. ເອີ ຢູ່ນາເນາະ ໄກບໍ່ນາແທ້ເຈົ້າ? ບໍ່ໄກ. ບໍ່ໄກເນາະ. ພີ່ນ້ອງ ກະຊິນັ່ງຫຼິ້ນນຳນ້ອງໆ ສ່ຳນີ້ກ່ອນພີ່ນ້ອງ ເພາະວ່າໄລຍະທາງເຮົາຍັງຍາວໄກ ເຮົາຈະຕ້ອງເດີນທາງອອກໄປເມືອງຄຳເກີດ ຫຼັກ 20 ພຸ້ນ ກະຊິໃຊ້ເວລາດົນພໍສົມຄວນ ແລ້ວກະບໍ່ຮູ້ວ່າສະພາບເສັ້ນທາງຊິເປັນແນວໃດ ເພາະວ່າເຮົາມາຄັ້ງແລກເນາະ ກະຊິໄດ້ຈົບການນັ່ງຫຼິ້ນນັ່ງຫົວນຳນ້ອງໆ ເພິ່ນພຽງແຕ່ສ່ຳນີ້ກ່ອນ. ດຽວອ້າຍໄປກ່ອນເດີຫຼ້າເດີ. ອ້າຍລະຊື່ຕຽງຄຳ ອ້າຍຊື່ຕຽງຄຳນະ. ແລ້ວເຮັດຈັ່ງໃດກະມາຫານ້ອງເພິ່ນໃໝ່ເນາະ. ສ່ຳນີ້ແຫຼະ ດຽວອ້າຍໄປກ່ອນ. ບາຍບາຍເດ້. ເອີ ເກັ່ງຫຼາຍ. ບາຍບາຍແດ່ນ້ອງໆ ທາງນີ້. ບາຍບາຍເປັນບໍ່? ເອີ ບໍ່ເຮັດແມ່ ມາເທື່ອໜ້າບໍ່ຊື້ນົມໃຫ້ກິນໄດ໋. ລາກ່ອນ ບ້ານໂພນມັນ ເດີນທາງຕໍ່ພີ່ນ້ອງ. ເສັ້ນທາງເຮົາຍັງອີກຍາວໄກ. ໂອ້ ຜູ້ດຽວກ່ອນ. ດຽວຖ້າຜູ້ດຽວ. ເອີ ຮະ ເອີ ດຽວໄປເບິ່ງເຈົ້າອາບນ້ຳກ່ອນ. ຮອດແລ້ວພີ່ນ້ອງ. ໂອ້ ຈຸດນີ້ນີ້ ຈຸດນີ້ເຮົາກະຊິໄດ້ອັນ ຄັນຊິວ່າແລ້ວກະ ເຮົາກະໄດ້ທຳມະຊາດອີກແບບໜຶ່ງເນາະ. ເຮົາຈະໄດ້ເອົາລົດຈັກໄປຂີ່ເຮືອຢູ່ຈຸດນັ້ນເນາະ. ແຕ່ກ່ອນທີ່ຈະຂຶ້ນໄປ ດຽວເຮົາມາເບິ່ງທາງນີ້ ເບິ່ງນ້ອງໆເພິ່ນ. ໂອ້ ພີ່ນ້ອງເອີຍ ໂອ້ ເສັ້ນທາງທາງນີ້ສຸດຍອດເລີຍ. ອັນນີ້ຈະເປັນທາງລົດເນາະ ອັນນີ້ທາງລົດ ທາງລົດອັນນີ້. ນີ້ທາງຂ້າມພີ່ນ້ອງ ຖ້າເຮົາເອົາລົດໃຫຍ່ມາ ເຮົາຈະຂ້າມທາງນີ້ເນາະ ຖ້າເຮົາເອົາລົດໃຫຍ່ມາ ເຮົາຈະຂ້າມທາງນີ້. ດຽວບໍ່ຕຽງຄຳຍ່າງສຳຫຼວດໜ້ອຍໜຶ່ງກ່ອນ ເດີນສຳຫຼວດ. ໂອ້ ທຳມະຊາດສຸດຍອດເລີຍ. ດຽວແວະຖ່າຍຮູບຖ່າຍຮອຍກ່ອນ. ມ່ວນບໍ່? ນ້ຳເລິກບໍ່ລະ? ບໍ່ເລິກຕິ? ເອິບ ເອິບ ອ້າຍອາບກໍໄດ້ບໍ່? ຄັນອ້າຍລົງອາບນີ້ກໍໄດ້ບໍ່? ຮະ? ນ້ອງໆ ພີ່ນ້ອງເອີຍ ຂ້ອຍບໍ່ເຮັດຫຍັງໃສ່ເຈົ້າເດ້ ທຳມະຊາດງາມອີ່ຫຼີເນາະ ທາງນີ້ ສຸດຍອດເລີຍກັບທຳມະຊາດ. ດຽວເຮົາຍ່າງເລາະເບິ່ງກັນເນາະ. ເອີ ເຮີ້ຍ ພີ່ນ້ອງ ໂອ້ ສຸດຍອດກັບທຳມະຊາດເລີຍ. ນ້ຳຫຍັງອັນນີ້ ເພິ່ນເອີ້ນນ້ຳຫຍັງອີ່ຫຼ້າ? ຮະ? ນ້ຳຫຍັງ? ເພິ່ນລົງມາຫຼິ້ນໜ້ອຍ. ດຽວເຮົາເລາະເບິ່ງທາງນີ້ເນາະ. ອັນນີ້ຄືບັນຍາກາດວິວທຳມະຊາດ ຢູ່ບ້ານໂພນໝັ້ນພີ່ນ້ອງ ບ້ານໂພນໝັ້ນເນາະ. ໂອ້ ສວຍງາມອີ່ຫຼີ. ແມ່ນ້ຳແຫ່ງນີ້ພີ່ນ້ອງ ເປັນແມ່ນ້ຳສາຍຫຼັກເລີຍຂອງໝູ່ບ້ານ ທີ່ຊາວບ້ານຢູ່ໃນບໍລິເວນນີ້ເພິ່ນມາໃຊ້ແມ່ນ້ຳແຫ່ງນີ້ໃນການອາບ ແລະກໍຫາກິນເນາະ. ແມ່ນ້ຳແຫ່ງນີ້ມີຄວາມອຸດົມສົມບູນຫຼາຍ ຕາມທີ່ຊາວບ້ານໄດ້ເລົ່າໃຫ້ບ່າວຕຽງຄຳຟັງ ຄືຢູ່ແມ່ນ້ຳແຫ່ງນີ້ຈະມີປາເຄິງຈຳນວນຫຼາຍເນາະ ຫຼືພາສາໄທຮຽກວ່າປາຄັງເນາະ. ເພິ່ນວ່າມາໃສ່ເບັດຕອນໃດກໍໄດ້. ຖ້າມີເວລາໂອກາດໜ້າ ບ່າວຕຽງຄຳຈະກັບມາບ້ານແຫ່ງນີ້ອີກຄັ້ງໜຶ່ງ ເພື່ອທີ່ຈະໄປໃສ່ເບັດກັບປະຊາຊົນ ເບິ່ງວ່າການຫາຢູ່ຫາກິນຂອງໝູ່ບ້ານຂອງເພິ່ນເປັນຈັ່ງໃດ. ກໍລໍຕິດຕາມເບິ່ງເນາະພີ່ນ້ອງເນາະ. ເຮົານີ້ແຫຼະມັນລົງບໍ່ໄດ້ນະ. ນ້ອງຊື່ຫຍັງ? ຮະ? ໄມ້ຈັນ. ຍັງຮຽນຢູ່ບໍ່? ຮະ? ຍັງຮຽນຢູ່ບໍ່? ອອກແລ້ວ. ຮອດຫ້ອງ ປ.5 ຢູ່ບໍ່? ເອີ. ໂອ້ ເປັນເຮືອໄມ້ກີບ ເອົາຂຶ້ນເທື່ອຈັກລຳ? ສອງເລີຍ. ວ້າວ ໄປ ສອງເລີຍກໍສອງ. ໂອ້ ເຮືອນນີ້ເຈາະເອົາເລີຍ. ໂອ້ ໂອ້ ວ້າວ ດຽວ ດຶງຂຶ້ນແດ່ ດຶງຂຶ້ນ ເອີ ເອີ ດຽວເດີ ອຶບ ອໍ ໂອ້ ເຮືອນີ້ ເຈາະເອົາເລີຍ. ນິ່ງໆ ນິ່ງໆ. ນິ່ງເຂົ້າໄວ້ ນິ່ງເຂົ້າໄວ້. ໂອ້ ກະຖາມວ່າສ່ຽງບໍ່ ກະເຕີບໜຶ່ງພີ່ນ້ອງເອີຍ. ໄດ້ລະວັງແຮງອີ່ຫຼີເນາະ ເພາະວ່າເປັນເຮືອໄມ້ ໄມ້ທີ່ເພິ່ນເຈາະເອົາຫັ້ນນະ. ສ່ວນໃຫຍ່ທີ່ເຫັນແບບຊີ້ນີ້ ຢູ່ແຖວຄຳມ່ວນກໍແມ່ນແຖວນ້ຳເຊເນາະພີ່ນ້ອງເນາະ, ໄປແຖວຫຼັງຄັງກໍຊິເຫັນແບບຊີ້. ມານີ້ກໍໄດ້ເຫັນອີກວິຖີໜຶ່ງເນາະ. ຮອດລະ ຮອດຝັ່ງແລ້ວ. ໂອ້ ໂວ້ ໂວ້. ເດີນແຮງໆ ລົງກ່ອນ ລົງກ່ອນ. ເພາະວ່າມັນເປັນໄມ້ແບບຊີ້ເນາະ ມັນກໍເລີຍ ນີ້ ອ້າຍ ຂອບໃຈເດີ. ໂອ້ ເຮືອເພິ່ນເຈາະເອົາເລີຍ. ໂອ້ ເປັນເຮືອໄມ້ລຳດຽວທີ່ເພິ່ນເຈາະເອົາເລີຍເນາະ. ແລ້ວເພິ່ນບໍ່ເອົາເງິນພີ່ນ້ອງ, ປົກກະຕິກະຄັນໜຶ່ງ 10,000 ກີບເນາະ. ປາຫຼາຍເດ້ ປາຫຼາຍ ມາເທື່ອໜ້າພາມາກິນເດີ. ໂອເຄ ໂອ້ ມັນກໍກິນບໍ່ໄດ້ແລ້ວເນາະ. ເນາະ ກະຖືວ່າຜ່ານພົ້ນກັນມາດ້ວຍດີພີ່ນ້ອງ ກັບການເດີນທາງຂອງພວກເຮົາໃນຄັ້ງນີ້ ກະຮູ້ສຶກວ່າທຳມະຊາດສວຍງາມອີ່ຫຼີເນາະພີ່ນ້ອງເນາະ. ກະສຸດຍອດກັບບັນຍາກາດບ້ານໂພນໝັ້ນເນາະພີ່ນ້ອງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ກະບ່າວຕຽງຄຳປະທັບໃຈຫຼາຍເນາະ ແລ້ວກະຂໍຂອບພະຄຸນ FC ທຸກໆທ່ານທີ່ຕິດຕາມຮັບຊົມເນາະ. ສຳລັບ EP ນີ້ ດຽວບ່າວຕຽງຄຳຊິຂໍລ່ຳລາໄປກັບພາບບັນຍາກາດແມ່ນ້ຳແຫ່ງນີ້ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ. ດຽວລໍຕິດຕາມເບິ່ງ EP ຕໍ່ໄປພີ່ນ້ອງ, ທຳມະຊາດຊິສວຍງາມສ່ຳໃດ ຢ່າພາດແນ່ນອນພີ່ນ້ອງ, ຍັງມີໄຮໄລອີກຫຼາຍໆຈຸດ. ສຳລັບ EP ນີ້ມາເທົ່ານີ້ ບ່າວຕຽງຄຳຂໍລາໄປກ່ອນເດີ. ພົບກັນໃໝ່ຄລິບໜ້າ. ຂໍຂອບໃຈ.